ບາຍດີຍາມເຊົ້າ. ເຊົ້າມື້ນີ້ບ່າວແກ້ວກະລົງເບິ່ງຮົ້ວເບິ່ງສວນຂອງບ່າວແກ້ວທີ່ປູກໄວ້ເນາະພີ່ນ້ອງເນາະ. ເປັນຈັ່ງໃດທຸກຄົນ? ກະຍັງບໍ່ງາມເນາະພີ່ນ້ອງ. ຖືວ່າບ່າວແກ້ວຍັງບໍ່ທັນໃສ່ປຸ໋ຍພີ່ນ້ອງເອີຍ. ແລ້ວກະຜັກບົວແດ່ພີ່ນ້ອງເອີຍ ປູກປົນໃສ່ກັນເລີຍ ເພາະວ່າສະຖານທີ່ມັນນ້ອຍພີ່ນ້ອງເອີຍ. ນີ້ ແລ້ວກະຜັກເສີມແດ່ ແລ້ວກະຜັກກາດ ຜັກສະຫຼັດຕ່າງໆ ພີ່ນ້ອງເອີຍ ບ່າວແກ້ວປູກ. ກັບຜັກເສີມ ຜັກບົວຢູ່ເທິງເນາະພີ່ນ້ອງເອີຍ. ອາກາດກະໜາວໆ ມື້ນີ້ກະໄດ້ພີ່ນ້ອງເອີຍ. ໂອ້ຍ ບ່າວແກ້ວກໍຂໍຂາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ນີ້ກະລົງຮົ້ວລົງສວນພີ່ນ້ອງ ບັນຍາກາດກະໜາວເຢັນພີ່ນ້ອງ. ບ່າວແກ້ວກະຊິຫົດຜັກ ແລ້ວກະຊິຈີມພ້ອມເນາະພີ່ນ້ອງເອີຍ. ນີ້ແຫຼະຊີວິດຂອງບ່າວແກ້ວເນາະພີ່ນ້ອງ ຖືວ່າເລື່ອງເຮັດເລື່ອງສ້າງນີ້ກະພໍໄດ້ຢູ່ພີ່ນ້ອງເອີຍ. ຜັກກະກຳລັງຂຶ້ນພີ່ນ້ອງເອີຍ ແຕ່ວ່າໜ້ານີ້ມັນຍັງບໍ່ຢາກງາມ ໃສ່ປຸ໋ຍຫັ້ນນະຫຼາຍໂພດພີ່ນ້ອງ ມັນຈົນຕາຍ. ແລ້ວກະໃສ່ຜັກສະຫຼັດນີ້ ຜັກສະຫຼັດກຳລັງງາມເດີພີ່ນ້ອງເດີນະ ຜັກສະຫຼັດ ແລ້ວກະຜັກຂາວທອງແດ່ ຜັກເສີມປູກ ຜັກຂອມຈີນເນາະພີ່ນ້ອງ ແລ້ວກະຜັກບົວແດ່ພີ່ນ້ອງນະ. ໂອ້ຍ ພີ່ນ້ອງ ບ່າວແກ້ວກຳລັງວ່າຊິຫົດຜັກ ແຕ່ວ່າມັນຍັງເຢັນໆ ແລ້ວກໍເລີຍຊິຈີມຜັກກ່ອນພີ່ນ້ອງເອີຍ. ໂອເຄ ຈີມກ່ອນມື້ນີ້ເນາະພີ່ນ້ອງ ແຕ່ວ່າມື້ຈັກໜ້ອຍຈຶ່ງຫົດເນາະພີ່ນ້ອງ ເພາະວ່າເຮັດອັນສວນຜັກກະນຳນ້ອງຊາຍສອງຄົນເນາະພີ່ນ້ອງເອີຍ. ເພາະວ່າບ່າວແກ້ວກໍບໍ່ຄ່ອຍດູແລເນາະ ມີແຕ່ວ່ານ້ອງເພິ່ນ ບ່າວແກ້ວກໍໄປນີ້ແຫຼະ ໄປຫາຖ່າຍຄລິບ ບາງເທື່ອກໍໄປຫານ້ອງສາຍຟ້າ ແຕ່ວ່າມື້ນີ້ບໍ່ໄດ້ໄປເນາະ ບ່າວແກ້ວຄາວຽກ ບາງເທື່ອກໍຕອນແລງພຸ້ນແຫຼະຊິໄດ້ໄປຫານ້ອງສາຍຟ້າເພິ່ນພີ່ນ້ອງເອີຍ. ໂອເຄ ບ່າວແກ້ວກໍຊິລົງເຮັດວຽກແລ້ວພີ່ນ້ອງເອີຍ. ຈີມກ່ອນພີ່ນ້ອງ ມັນແຂງນະ. ໜາວໆ ພີ່ນ້ອງເອີຍ ອາກາດກໍເຢັນຢູ່. ຍັງບໍ່ທັນໃສ່ປຸ໋ຍຂາວ ຄັນໃສ່ອາດຈະງາມດອກພີ່ນ້ອງ. ຜັກມັນຫາກະຂຶ້ນ. ຜັກບົວ ມັນແຕກຄັກອີ່ຫຼີພີ່ນ້ອງ ກຳລັງງາມ. ຍັງຊິໄປປູກຢູ່ເຮືອນນ້ອງສາຍຟ້າ ແຕ່ວ່າຄິດວ່າຊິໄດ້ໄປມື້ນີ້ແຫຼະ ຊິໄປປູກພີ່ນ້ອງເອີຍ ຊື້ຜັກ ເພາະວ່າຜັກໄວ້ ແຕ່ວ່າຍັງບໍ່ທັນໄປ ຄາວຽກ. ມື້ແລງພຸ້ນແຫຼະພີ່ນ້ອງ ຊິໄປອອມ. ແດງ ໄປອ່ອມເລີຍພີ່ນ້ອງ. ດິນແຂງ ເປັນດິນດາກເລີຍ. ມັນເປັນບົ້ງກິນເນາະພີ່ນ້ອງ ນີ້ມັນຂາດ ແລ້ວກໍບາງເທື່ອກໍເປັນນົກກະຈິບກິນເນາະພີ່ນ້ອງ ກະທຶກຢູ່ນີ້ກໍ ເບິ່ງທາງນ້ອງ ຄືນນີ້ກໍ ຄັນບໍ່ຈີມມັນກໍບໍ່ງາມພີ່ນ້ອງເອີຍ ຄັນບໍ່ປົກຮາກນີ້ ມັນອາດຈະເປັນບົ້ງກິນແລ້ວກໍມັນຕາຍ ຄັນຈີມຂີ້ນີ້. ບ່າວແກ້ວຍັງຊິຊື້ປຸຍຂາວມາຫວ່ານໃສ່ພີ່ນ້ອງເອີຍ ຫົດໃສ່ໃຫ້ມັນແຕກໜໍ່ ແຂງຂີ້ດີ. ຈະເອົາຂີ້ງົວມາໃສ່ອີກ. ດິນໜຽວອີ່ຫຼີ ປັກຢູ່ມັນຫຼົງນະພີ່ນ້ອງ. ດິນໜຽວກະດິກະດໍແທ້. ຈີມຮຽບຮ້ອຍພີ່ນ້ອງເອີຍ ນີ້ ຈີມຮຽບຮ້ອຍ ຊິເອົານ້ຳມາຫົດແລ້ວນີ້. ອາກາດຍາມເຊົ້າພີ່ນ້ອງເອີຍ. ບ່າວແກ້ວກໍບໍ່ຢາກຈຸ້ຍປານໃດ ນ້ຳນະຄືເຢັນແຮງພີ່ນ້ອງ. ນີ້ໝາກຖົ່ວກຳລັງຂຶ້ນ. ເດ້ ບ່ອນຕັກນ້ຳພີ່ນ້ອງເອີຍ ບໍ່ໄຫວຕິ ມັນຄືຍັງມີໝອກຢູ່. ຊິໄດ້ຫົດແຕ່ບົວດຽວແລ້ວພີ່ນ້ອງເອີຍ ບັດນີ້ ພິລຶກແທ້. ໂອ້ຍ ອິງລິງ ອິງລິງ. ຫົດກ່ອນພີ່ນ້ອງເອີຍ. ເຮົາຕ້ອງຫົດສອງບົວບາດນີ້ ນານໜ້ອຍ. ບົວທີສອງພີ່ນ້ອງເອີຍ. ຕັກນ້ຳນີ້ບາງເທື່ອກໍມັນຄັນເດ້ພີ່ນ້ອງ ນ້ຳມັນເປັນນ້ຳນອງ ຄັນຂະໜາດ. ບ່າວແກ້ວໄປຫາລົງເອົາປາກໍຄັນເອົາແທ້ເອົາວ່າ. ໂຕນີ້ເບຍໄວ້ ຊິແຕກແລ້ວພີ່ນ້ອງເອີຍ. ມັນກຳລັງແຕກນ້ອຍໆ ນ້ອຍໆ ນີ້ນະ ໂຕກຳລັງຊິແຕກກໍມີພີ່ນ້ອງ. ໂອ້ ໄປເບິ່ງຜັກສະຫຼັດນີ້ກະຫົດລຽບຮ້ອຍແລ້ວພີ່ນ້ອງເອີຍ ຫົດເບິດແລ້ວ ແຖວນີ້ກໍໄດ້. ທາງນັ້ນກໍຫົດແລ້ວພີ່ນ້ອງເອີຍ ຜູ້ ຍັງບໍ່ກົວ. ພາກເບື້ອງນີ້ ເຮົາປູກໝາກເຜັດພີ່ນ້ອງ ປູກໝາກເຜັດທາງ ເປັນຄຸ້ມເປັນຄຸ້ມ ປູກໝາກເຜັດ. ອັນນັ້ນຜັກຫອມເສີມທາງເທິງ ປູກຂາຍນຳພີ່ນ້ອງເອີຍ. ຜັກບົວນານສຸດທ້າຍລະ. ໂອ້ ເປັນຈັ່ງໃດພີ່ນ້ອງ ຖືວ່າຜັກຂອງບ່າວແກ້ວກໍບໍ່ຢາກງາມປານໃດເນາະພີ່ນ້ອງ. ອ້າວ ຄລິບຂອງບ່າວແກ້ວກໍຈົບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຕິດຕາມເບິ່ງຂັ້ນຕອນຕໍ່ໄປເປັນຈັ່ງໃດເນາະ ຜັກຂອງບ່າວແກ້ວກໍຍັງຊິໃສ່ປຸຍໃສ່ຫຍັງອີກຕໍ່ໄປ. ອ້າວ. ຄລິບຂອງແກ້ວຈົບລົງສ່ຳນີ້ເດີ ຂໍຂອບໃຈ.